ມີຜູ້ບ່າວຢາກມາລົມນີ້ ເຮັດຈັ່ງໃດ ມາລົມໄດ້ບໍ່ນີ້? ໄດ້ ໄດ້ ຊື້ເບຍ ກາຍມາແລ້ວກໍຮ້ອງວ່າໃສ່ລົດ. ອໍ ກາຍມາເລີຍ ຮ້ອງໃສ່ເລີຍ. ອໍ ແຕ່ວ່າຕ້ອງເອົາເບຍມານຳບໍ່? ຖືເບຍມານຳ. ອໍ ຄັນບໍ່ມີເບຍບໍ່ໄດ້ເນາະ. ບໍ່ໄດ້. ໂອ້ ຜູ້ສາວມັກກິນເບຍເດີພີ່ນ້ອງ. ຟ້າວມາເດີຜູ້ບ່າວເດີ ມາປະແປ້ງລາວແດ່ເດີ. ໃຫ້ປະຟຣີ ໃຫ້ຫອມແກ້ມພ້ອມ. ວ້າ ອີກແລ້ວ ຜູ້ສາວຍົມມະລາດນີ້ປາກຫວານອີກແລ້ວພີ່ນ້ອງເອີຍ. ໄລ່ເມືອກໍບໍ່ເມືອແລ້ວເດ້ບັດນີ້. ຂາໄກ່ມັດແຂນເລີຍ ມື້ນີ້ເນາະ. ແມ່ນ. ຜູ້ສາວແຖວນີ້ຄ່າດອງແພງບໍ່? ກະບໍ່ຮູ້ ບໍ່ໄດ້ສູ່ຖາມເຂົາເຈົ້າ ກໍໜ້າຈະບໍ່ແພງປານໃດຕິບໍ? ຫຼາຍແນ່ ບາງເຮືອນກໍບໍ່ຫຼາຍ. ຄືທາງເຈົ້ານີ້ຫຼາຍບໍ່? ແລ້ວແຕ່ແມ່ເລີຍ. ແລ້ວແຕ່ແມ່ບໍ່? ແມ່ນ. ລູກບໍ່ມີສິດເວົ້າຫຍັງ. ຂະໜາດຟຣີຍັງບໍ່ມີຄົນມາຈີບ. ຟຣີຍັງບໍ່ມີຄົນມາຈີບ. ໂອ້ຍ ໂ ອ້ຍ ເວົ້າຄືຂະໜາດເລີຍ. ໂອ້ ເຂົ້ານາແຊງເດີພີ່ນ້ອງເດີ ເມືອງນາກາຍເນາະ. ຕອນນີ້ໄປບໍ່ໄດ້ເລີຍພີ່ນ້ອງເອີຍ ບໍ່ເຫັນທາງເລີຍ. ບໍ່ເຫັນທາງເລີຍພີ່ນ້ອງ. ອູ້ ຕາຍ ຕາຍ ນີ້ນະຄັບ. ໂອ້ຍ ບໍ່ເຫັນທາງເລີຍທາງໜ້າ ຢ້ານຕຳກັນກັບລົດກໍພໍແລ້ວ ຢ້ານຕຳກັນກໍພໍແລ້ວພີ່ນ້ອງ. ມືດຕຶບ ປານວ່າໝອກຕົກຕອນເຊົ້ານີ້ລະພີ່ນ້ອງ. ຂໍພັກແປັບໜຶ່ງກ່ອນເນາະ. ດັນເນາະ ນີ້ຊິໄດ້ເດີນທາງໄປໝູ່ບ້ານນາບໍ່ເນາະ ແລ້ວກະບ້ານຄຳແຮ່ພີ່ນ້ອງ ເມືອງຍົມມະລາດລະພີ່ນ້ອງເອີຍເນາະ. ແຕ່ວ່າຫົນທາງໝາຍເລກ 12 ເຂົາເຈົ້າກຳລັງເຮັດໃໝ່ເນາະ. ໂອ້ຍ ມີລົດໃຫຍ່ມານີ້ ອັນຕະລາຍຄັກພີ່ນ້ອງ ບໍ່ເຫັນທາງເລີຍເນາະ. ລົດພ່ວງນັ້ນແຫຼະ ລົດຕູ້ເທັນເນີແຫຼະພີ່ນ້ອງ. ນີ້ ທີມງານກໍໄດ້ເນາະ. ຊິຮອດບໍ່ບ້ານຄຳແຮ່ ບ້ານອັນນາບໍ່ນະມື້ນີ້ເນາະ. ລູກຄ້າກໍໂທມາຫາວ່າມື້ໃດມາຮອດເນາະ ເນາະພີ່ນ້ອງ. ໃຫ້ເບິ່ງຫົນທາງບ້ານເຈົ້າແດ່ເດີ. ດູບັນຍາກາດເຮັດອັນນີ້ ໂອ້ ເບິ່ງເນາະ ເດັກນ້ອຍກຳລັງໄປໂຮງຮຽນເນາະ ສາວນ້ອຍ. ໂອ້ຍ ອີຫຼ້າເອີຍ ຮອດໂຮງຮຽນນີ້ ຢ້ານໜ້າຂາວເລີຍລະ. ບໍ່ຕ້ອງແຕ່ງໜ້າ ມາແຕ່ເຮືອນກໍໄດ້ ມາແຕ່ງແຄມທາງນີ້ໂລດ. ພີ່ນ້ອງ ລົດໃຫຍ່ເນາະ ຈົນບໍ່ເຫັນເລີຍ ເຫັນແຕ່ດຳໆຊື່ໆເນາະ. ໂອ້ ເນາະ ເບິ່ງລົດສອງແຖວເນາະ. ໂອ້ ຫົນທາງພີ່ນ້ອງເອີຍ ບ້ານບຸງເບົາ ນາຄາຍ. ສຸດເລີຍຄັບ. ໂອ້ຍ ຕາຍ ຕາຍ ຕາຍ. ໂຕ ເອົາເນາະ. ຕອນນີ້ກໍຍັງບໍ່ທັນຮອດໝູ່ບ້ານເພິ່ນເທື່ອເນາະນີ້. ກຳລັງແວະພັກຂ້າງທາງພີ່ນ້ອງເອີຍ ຫຼັງຈາກກິນຂີ້ຝຸ່ນມາເມື່ອກີ້ເນາະ. ເບິ່ງພູເຂົາພີ່ນ້ອງ ນີ້ ອູ້ຕຸ ນີ້ ເບິ່ງເອົາຄວາມສູງພີ່ນ້ອງນີ້ ໂອ້ໂຕ. ພຸ້ ພຸ້ ໂອ້ ໂອ້ໂຫ ສູງເກີນ ຈົນຮອດເມກຮອດເພື່ອພຸ້ນ. ຕອນນີ້ເຂົາເຈົ້າກຳລັງຈັບໄກ່ເນາະ ເພິ່ນຊິຕົ້ມໄກ່ ຫຼືວ່າຂົ້ວໄກ່ກິນເນາະມື້ນີ້. ໂອ້ ຜົວຫວຽດເນາະ ມາສາວລາວ ເງີຍຫວຽດດຽວເງີຍລາວ ຮັກນ້ອງລາວ. ໂອ້ ລູກສາວງາມຂະໜາດເລີຍ. ສະບາຍດີ. ໃສ່ຟິວເຕີແລ້ວ. ໄດ້ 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 ຊິເຮັດຂາວກວ່ານີ້ອີກ. ຄົນງາມຢູ່ແລ້ວ ບໍ່ຕ້ອງຢ້ານດອກ ບໍ່ມີຟິວເຕີ ບໍ່ໃສ່ຟິວເຕີກໍໄດ້. ງາມແບບປີເນາະ. ເອົາຕົວຈິງເລີຍ. ໂອ້ ລູກສາວກໍງາມໄດ້ແມ່ຂະໜາດເນາະ. ເວົ້າອີ່ຫຼີ ບໍ່ໄດ້ຂີ້ຕົວະ. ສະບາຍດີ. ພໍ່ກໍງາມ ແມ່ກໍງາມ. ແບບແມ່ນແຫຼະ. ລົມຜູ້ບ່າວທາງໃດເດ້ດຽວນີ້? ສາວຍ່ຽວ. ບໍ່ ລົມ ເງີຍຫວຽດລະຄົງອຽວເງີຍລາວ. ເງີຍລາວ ເງີຍຫວຽດອຽວເງີຍລາວ. ເງີຍລາວລະສາວຍ່ຽວລະ ເງີຍຫວຽດລະຄົງອຽວ. ເງີຍລາວມາຄົງອຽວ ເງີຍລາວຄົງອຽວເງີຍຫວຽດ. ເງີຍລາວລະລາມກະຈິກໍຄົງກໍ ມາເງີຍລາວລາມກະຈິກຸງຢອຍ. ໂອ້ຍ ໜຸ່ມຫວຽດ ຄົງງອນ ບ່າວຫວຽດຈີບສາວລາວບັດນີ້. ຄົງງອນແຕ່ວ່າເດືອກ ເດືອກ ແນວເງີຍຫວຽດ ເງີຍລາວເຮັດເງີຍຫວຽດ. ປານນັ້ນເພິ່ນເວົ້າວ່າເວົ້າຫວຽດບໍ່ໄດ້ ໂອ້ຍ ຕາຍ. ເດືອກໄດ້ ເຮັດເງີຍຫວຽດລະເດືອກໄດ້ ລາມອັນເດືອກໄດ້. ເງີຍລາວລະຕິງຫວຽດລະຄົງຫວຽດ ເງີຍຫວຽດລະເຕັງລາວ. ມາຢອຍງາ ເງີຍລາວມາບຽດກະເຕັງຫວຽດງາ. ເງີຍຫວຽດລະເຕັງລາວ ເງີຍລາວລະເຕັງຫວຽດ. ເງີຍຫວຽດມາເວົ້າພາສາລາວ. ໂອ້ ລາວໄດ້ລູກສາວງາມອີ່ຫຼີພີ່ນ້ອງ. ໄດ້ຜູ້ບ່າວແລ້ວວະນີ້? ບໍ່ ບໍ່ ໂສດ ແມ່ນບໍ່? ເຂົາວ່າຜູ້ສາວເມືອງຍົມມະລາດນີ້ຫຼາຍໃຈເຂົາ. ໃຈດຽວແຫຼະ ໃຈດຽວໄວ້ຢູ່ຊິ ໃຈດຽວແຕ່ຫຼາຍຄົນບໍ່? ສະບາຍດີ. ເອີ ກະໄນອັນໄນດອກ ເກີນໄນດອກ. ພາກັນມາແຕ່ໃສ? ມາແຕ່ເມືອງມະຫາໄຊ ບົວລະພາ. ຢູ່ບົວລະພາ. ແມ່ນ ອອກມາທາງມະຫາໄຊບໍ່? ແມ່ນ. ເອີ ອີນ້ອງ ຫວຽດ ຫວຽດຫວາ? ກະໝົດກະ ຊິມາເບິ່ງຜູ້ສາວຍົມມະລາດນີ້ແລ້ວ ຜູ້ສາວບ້ານຄຳແຮ່ນີ້ແຫຼະ ບ້ານນາບໍ່ນີ້ແຫຼະ. ເທື່ອໜ້າເອົາຜູ້ບ່າວມາຫຼາຍກວ່ານີ້. ໄດ້ ໃຫ້ເຈົ້າເລືອກເອົາເລີຍ. ມາແວ່ເຮືອນຂ້ອຍກໍໄດ້. ໂອເຄຊັ້ນ. ເອົ້າ ຜູ້ບ່າວນີ້ຍັງບໍ່ຖືກໃຈເທື່ອບໍ່ນີ້? ຍັງບໍ່ໄດ້ບໍ່? ມີແຕ່ເມຍເຂົາຈະມາເຕະແຂ້ວຂ້ອຍເຮັດຈັ່ງໃດ? ບໍ່ ບໍ່ມີເມຍ. ແມ່ນບໍ່? ລຸກເບິ່ງນະ ຜູ້ສາວຖາມມີເມຍ. ເຈົ້າຊື່ຈັ່ງໃດ? ຊື່ນີ້. ຊື່ນີ້ ຈັກປີລະ? 21. 21 ປີເນາະ. ໂອ້ ສາວນີ້ 21 ປີ. ໝູ່ບ້ານຫຍັງ? ບ້ານໜອງອຽນ. ຮະ? ໜອງອຽນ. ບ້ານໜອງອຽນ. ແມ່ນ. ອໍ ນ້ອງນີ້. ໂດຍ ແມ່ນ. ຈັກປີເກາະ? 21. 21. ອາຍຸລາວປານ 17 18 ນີ້ແຫຼະພີ່ນ້ອງ. ເປັນຜູ້ສາວຂຶ້ນໃໝ່ເດີ ຍັງໂສດເດີພີ່ນ້ອງ. ສຳລັບຜູ້ໃດຢາກມາລົມມາຄຸຍກະ ມີຜູ້ບ່າວຢາກມາລົມນີ້ ເຮັດຈັ່ງໃດ ມາລົມໄດ້ບໍ່ນີ້? ໄດ້ ໄດ້. ຊື້ເບຍ ກາຍມາແລ້ວກໍຮ້ອງວ່າໃສ່ລົດ. ອໍ ກາຍມາເລີຍ ຮ້ອງໃສ່ເລີຍ. ອໍ ແຕ່ວ່າຕ້ອງເອົາເບຍມານຳບໍ່? ຖືເບຍມານຳ. ອໍ ຄັນບໍ່ມີເບຍບໍ່ໄດ້ເນາະ. ບໍ່ໄດ້. ໂອ້ ຜູ້ສາວມັກກິນເບຍເດີພີ່ນ້ອງ. ຕ້ອງໃຫ້ເຂົາເຈົ້າຖືເບຍມານຳ. ວ່າແຕ່ສົງການນີ້ໄປຫຼິ້ນໃສເນາະ? ສົງການ ສົງການຫວາ? ແມ່ນ ສົງການນີ້ໄປຫຼິ້ນໃສ? ກະປົກກະຕິກະກິນຢູ່ເຮືອນ ສ່ວນໃຫຍ່ກະບໍ່ໄດ້ໄປຫຼິ້ນ. ບໍ່ຄ່ອຍໄປໃສບໍ່? ແມ່ນ. ອໍ ມີຜູ້ບ່າວມາກິນນຳຢູ່ບໍ່ສົງການ? ບໍ່ ມີແຕ່ກິນກັບໝູ່. ກິນກັບໝູ່ເທົ່ານັ້ນ. ແມ່ນ ຖ້າເຂົາເຈົ້າຢາກພາແຟນເຂົາເຈົ້າມາກະໄດ້. ອໍ ສະແດງວ່າເຈົ້າຍັງບໍ່ມີຄູ່ໄປຫຼິ້ນສົງການເທື່ອເດນີ້ເນາະ. ຍັງ. ຖ້າເຂົາເຈົ້າໄປທ່ຽວ ເຂົາຈະໄປເມືອງຍົມມະລາດພຸ້ນບໍ່? ເຂົາໄປຫຼິ້ນຢູ່ຍົມມະລາດບໍ່? ຢູ່ອັນບ້ານໄຮ່ ເຂົາເຈົ້າກໍຈັດຢູ່ ແຕ່ວ່າຂ້ອຍເຄີຍໄປເດ້ ສອງເທື່ອ. ອໍ ເຂົາຈັດຢູ່ໃນອັນກາງນ້ຳບໍ່? ແມ່ນ້ຳບໍ່ ຫຼືວ່າຈັ່ງໃດ? ແມ່ນ ຢູ່ອັນ ຢູ່ເຊ ຢູ່ອັນທາງເຂົ້າບ້ານໄຮ່ ຈະເຫັນ. ຟ້າວມາເດີຜູ້ບ່າວເດີ ມາປະແປ້ງລາວແດ່ເດີ. ເອີ ໃຫ້ປະຟຣີ ໃຫ້ຫອມແກ້ມພ້ອມ. ວ້າ ອີກແລ້ວ ຜູ້ສາວຍົມມະລາດນີ້ປາກຫວານອີກແລ້ວ ພີ່ນ້ອງເອີຍເນາະ. ເອົ້າ ຊິໄປໃສຕໍ່? ຊິໄປ ຊິໄປໃສມານີ້ ຈັກໜ່ອຍກໍເມືອແລ້ວ ຊິມານີ້ແຫຼະ ຕັ້ງໃຈມານີ້ແຫຼະນີ້. ແມ່ນບໍ່? ກັບເມືອທາງມະຫາໄຊ ຫຼືວ່າຊິໄປທາງນີ້? ກັບມະຫາໄຊ. ທາງນີ້ໄກກວ່າບໍ່? ທາງຫຼັງ ທາງໄປບົວລະພາ ໄກກວ່າ ເພາະວ່າທາງມັນຍາກ ທາງຍາກເຂົາ ທາງຍາກອີ່ຫຼີ ຂີ້ຝຸ່ນ ຂະໜາດທາງນີ້ຍັງ ໂອ້ຍ ເມື່ອກີ້ນີ້ ຂ້ອຍບໍ່ເຄີຍໄປຈັກເທື່ອ ຈັກເທື່ອ ກໍເຄີຍຄິດວ່າໄປທາງຫຼັງທາງໄກ ເຂົາເຈົ້າວ່າ ຂ້ອຍວ່າຊິໄປ ບໍ່ ແຕ່ວ່າທາງມັນເປັນຂຸມ ແລ້ວກະມັນມີຂີ້ຝຸ່ນຫຼາຍ ກໍເລີຍບໍ່ໄດ້ມາທາງນັ້ນ. ທີ່ຈິງຂ້ອຍກໍມາທາງພຸ້ນແຫຼະເດ້ ເຂົາເຈົ້າກໍວ່າມາທາງນີ້ມັນໄກກວ່າ ມັນມໍ່ກວ່າ ຂ້ອຍກໍເລີຍປ່ຽນໃຈວ່າທາງໃດບໍ່ມີຂີ້ຝຸ່ນ ເຂົາບອກວ່າມາທາງມະຫາໄຊເດ້ ບໍ່ມີຂີ້ຝຸ່ນ. ບໍ່ຄືກັນ ທາງພຸ້ນມັນຊິເປັນທາງຢາງ. ເຂົາເຈົ້າບໍ່ເຄີຍມາທາງນັ້ນບໍ່? ບໍ່ເຄີຍໄປທາງນັ້ນບໍ່? ບໍ່ເຄີຍໄປ. ອ້າວ ທາງດີເດ້ທາງນັ້ນ. ບັດນີ້ລະພີ່ນ້ອງ ບ່າວໄທບ້ານນອກເຊໂປນ ຊິບໍ່ໄດ້ກັບເຊໂປນແລ້ວເດີ ບັດນີ້ເດີ ຊິມາຫາລົມມາຄຸຍຜູ້ສາວແຖວນີ້ລະພີ່ນ້ອງ. ໄລ່ເມືອກໍບໍ່ເມືອແລ້ວເດ້ບັດນີ້ ຂາໄກ່ມັດແຂນເລີຍ ມື້ນີ້ເນາະ. ແມ່ນ. ປາກຫວານກັນເນາະພີ່ນ້ອງ. ສາວຍົມມະລາດນີ້ຄຸຍເກັ່ງເດີພີ່ນ້ອງເດີ. ອ້າວ ເຂົາເຈົ້າ ຈູອ້າຍກໍຢູ່ບ້ານດຽວກັນນະ? ບໍ່ ຄົນລະບ້ານ ເຂົາເຈົ້າຢູ່ຫວຽດນາມ ຂ້ອຍຢູ່ເຊໂປນ. ເວົ້າລາວໄດ້ບໍ່? ບໍ່ໄດ້ ເວົ້າຫວຽດຢ່າງດຽວ. ເອົ້າ ແລ້ວຄົນລາວຈັກຄົນເດ? ຄົນດຽວຂ້ອຍນີ້ລະ ຄົນລາວຄົນດຽວ. ເຂົາເຈົ້າເປັນຄົນຫວຽດເບິດ? ຄົນຫວຽດເບິດ. ໂອ້ ແຕ່ພໍຈູອ້າຍເຂົາຈະເວົ້າ ຈັກຖາມ ແມ່ນ ຫຍັງເພິ່ນບໍ່ເຂົ້າໃຈ. ຜູ້ໃດຊິຈີບລາວ ຕ້ອງຕາມລາວໃຫ້ທັນເດີພີ່ນ້ອງເດີ ເພາະວ່າລາວແລ່ນໄວເນາະ. ຊິນັ່ງຢູ່ໝ່ອງເກົ່ານະ. ໂອ້ ຍັງບໍ່ມີຜູ້ບ່າວ ແມ່ນເຈົ້າຕົວະບໍ່ຈັກນີ້. ຍັງ ຍັງ. ຫຼືວ່າມີຄົນລົມແລ້ວບໍ່? ມີຄົນລົມແລ້ວບໍ່ໃນໂທລະສັບ? ກໍບໍ່ ແຕ່ຄັນເຂົາເຈົ້າແຊັດມາຖາມຊື່ແລ້ວກໍຫາຍໄປ ມີ. ອໍ ຍັງບໍ່ມີຄົນຄອງໃຈເທື່ອ. ຍັງ. ໂອ້ຍ ຜູ້ສາວ ເວົ້າຄືເນາະ ເວົ້າຄືເນາະ. ເອົາກະແທ້ ເວົ້າແທ້ເນາະ. ແມ່ນ. ໂອ້ ສົງການນີ້ຊິໄດ້ມານີ້ບໍ່? ບັດນີ້ບໍ່ຫຼິ້ນແລ້ວ ເຊໂປນ ປ່ຽນໃຈແລ້ວ. ມາເລີຍ ມາໂລດເນາະ. ຢ່າບອກເດີ ມາຮອດແລ້ວກະຫົນທາງແບບນີ້ຍັງຊິໄລ່ກັບຄືນບໍ່ໄດ້ໃດ໋. ຊິຂ້າເປັດສູ່ກິນ. ອໍ ຂ້າເປັດສູ່ກິນອີກ. ເອົາ ມາເດີ ໃຜຊິມານຳບໍ່? ມານຳບໍ່? ເອີ ມາ. ເອີ ລາວເຂົ້າໃຈຫວາ? ກະ ເຂົ້າໃຈນະ ເຂົ້າໃຈຢູ່ ເຂົ້າໃຈເລັກໆນ້ອຍໆນະ ເຂົ້າໃຈບໍ່ຫຼາຍ. ອໍ ຢູ່ຫວຽດນາມ người Việt Nam ບໍ່ເຂົ້າໃຈ. ເຈົ້າເວົ້າຫວຽດໄດ້ຢູ່ບໍ່? ບໍ່ຄ່ອຍໄດ້ເນາະ. ແມ່ເວົ້າໄດ້ເນາະ. ແມ່ເຈົ້າເວົ້າ ແມ່ເຈົ້າຄືເວົ້າເກັ່ງເນາະ. ແມ່ເວົ້າໄດ້ ພໍ່ເວົ້າບໍ່ໄດ້. ອໍ ນັ້ນເນາະ. ໂດຍ. ຜູ້ສາວແຖວນີ້ຄ່າດອງແພງບໍ່? ກະບໍ່ຮູ້ ບໍ່ໄດ້ສູ່ຖາມເຂົາເຈົ້າ ກໍໜ້າຈະບໍ່ແພງປານໃດຕິບໍ? ອໍ ຄືເຈົ້ານີ້ ສົມມຸດຜູ້ບ່າວມາລົມນີ້ ເຈົ້າມີຜູ້ມັກຜູ້ຮັກນະ ເຈົ້າກໍຊິເອົາຄ່າດອງແພງບໍ່? ແພງປານໃດແຖວນີ້ນະ? ເຂົາແຕ່ງງານກັນແພງປານໃດ? ກະບໍ່ຮູ້ ມັນກະແລ້ວແຕ່ເຮືອນ ບາງເຮືອນເຂົາເຈົ້າບໍ່ຄ່ອຍມີແດ່ ເຂົາເຈົ້າກະບໍ່ເອົາແພງ. ອໍ ຕາມ ເວົ້າລວມແລ້ວກະຄືເບິ່ງຕາມຖານະຄອບຄົວ ແມ່ນບໍ່? ແມ່ນ ມັນກະແລ້ວແຕ່ ບາງເຮືອນເຂົາເຈົ້າກະຮຽກຮ້ອງຄ່າດອງຫຼາຍແດ່ ບາງເຮືອນກະບໍ່ຫຼາຍ. ຄືຈັ່ງເຈົ້ານີ້ຫຼາຍບໍ່? ແລ້ວແຕ່ແມ່ເລີຍ. ແລ້ວແຕ່ແມ່ບໍ່? ແມ່ນ. ລູກບໍ່ມີສິດເວົ້າຫຍັງ. ຂະໜາດຟຣີຍັງບໍ່ມີຄົນມາຈີບ. ຟຣີຍັງບໍ່ມີຄົນມາຈີບ. ໂອ້ຍ ອັນເອີ້ນຢູ່ຊົມພູ ໂອ້ຍ ເວົ້າຄືຂະໜາດເລີຍ. ເອົາກະແທ້. ໂອ້ ເພິ່ນເວົ້າ ຟັງເອົາເດີພີ່ນ້ອງເດີ ເປັນພະຍານນຳກັນເດີ ນີ້ສາມສີ່ຄົນເດີ ລາວບອກວ່າ ຂະໜາດບໍ່ມີຄ່າດອງຟຣີ ຍັງບໍ່ມີໃຜມາຈີບ ເພິ່ນເວົ້ານະ. ສະແດງວ່າຜູ້ບ່າວແຖວນີ້ນະ ຕາບອດຄັກເນາະ ຄົນງາມປານນີ້ ເຂົາຍັງກາຍໄປກາຍມາເນາະ. ເຂົາບໍ່ແນມຊ້ຳ. ບໍ່ແນມຊ້ຳ. ແມ່ນ. ຕາບອດຄັກໆແຫຼະ ນີ້ຕາສະຫວ່າງຄືບ່າວເຊໂປນນີ້ມາຮອດນີ້. ໂອ້ຍ ເອົາມາແຕ່ເຊໂປນພຸ້ນຫວາ? ແມ່ນ ມາໄກໃດ໋ ຕັ້ງໃຈຢາກມາຫາເດ້ນີ້. ບ້ານຢູ່ພຸ້ນ. ບ້ານຢູ່ພຸ້ນ ກໍຢູ່ພຸ້ນແຫຼະເນາະ. ເອົ້າ ເອົາຈັ່ງໃດ ບໍ່ເຊື່ອອີກ. ເລາະໄປຫຼາຍບ່ອນບໍ່? ເລາະໄປຫຼາຍບ່ອນ. ຂ້ອຍມາເຊໂປນ ແລ້ວກະມາເວລາອອກບົວລະພາ ແລ້ວກະມາອອກມະຫາໄຊເດ້ ອອກມະຫາໄຊ ແລ້ວກະມາຮອດພີ້ແຫຼະ. ແຜນຊິໄປແຂວງໃດຕໍ່? ແຜນນີ້ ຕອນນີ້ບໍ່ມີແຜນແລ້ວລະ ພໍໄດ້ພໍ້ຜູ້ສາວບ້ານ ບ້ານຫຍັງນີ້? ບ້ານໜອງອຽນ. ບ້ານໜອງອຽນນີ້ບໍ່ຢາກມີແຜນໄປໃສແລ້ວ ຊິຢູ່ນີ້ແຫຼະ. ເອົາອີ່ຫຼີລະ ບໍ່ກັບບໍ່ໄປແລ້ວນີ້. ໄປຫາຊື້ງົວມາໃຫ້ໄປ ແຕ່ງກັບເຈົ້າ. ໄປ ໄປຊື້ງົວ. ຢ່າເອົາຄ່າດອງແພງຫຼາຍເດີ. ຖາມອີ່ແມ່ ແມ່ນລາວມາກໍຖາມລາວລະ ຄ່າດອງເທົ່າໃດຈັ່ງຊີ້. ໂອ້ຍ ມື້ນີ້ແຫຼະ ມື້ນີ້ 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 ຢ່າພາເປີດນະ ຢ່າພາເປີດ ຢ່າພາເປີດ ບໍ່ ຂ້ອຍຍັງລົມຜູ້ສາວຢູ່. ໂອ້ ບໍ່ເປີດເທື່ອ. ມື້ນີ້ນະພີ່ນ້ອງ ບ່າວໄທບ້ານນອກ ອັນ ຜູ້ສາວຈັບໄກ່ເນາະ ຊິຜູກແຂນກັນ ຜູກແຂນກັນມື້ນີ້ເນາະ. ຈັບຜູ້ສາວໄດ້ບໍ່? ຜູກແຂນ ຜູກແຂນເມືອນຳກັນເລີຍເດີ ເນາະ. ຜູກແຂນໄປຢູ່ເຊໂປນເລີຍເນາະ. ເອົາ ຢູ່ນີ້ບໍ່ແມ່ນບໍ່? ບໍ່ ໄດ້ພາໄປຢູ່ເຮືອນພີ້ແຫຼະເນາະ. ໄປຢູ່ບໍ່ເຊໂປນນີ້? ຢູ່ແຖວໃດ? ແຖວເຊໂປນ. ມ່ວນບໍ່? ເຊໂປນກະກາຍເຊໂນໄປ. ເຄີຍໄປບໍ່ເຊໂນ? ຂ້ອຍມີແຕ່ກາຍໄປກາຍມາຊື່ ບໍ່ເຄີຍແວ່. ມ່ວນບໍ່? ກະມ່ວນຫັ້ນແຫຼະເຊໂປນ. ເຂົາເຈົ້າຫຼິ້ນສົງການຢູ່ຫັ້ນມ່ວນບໍ່? ເຂົາເຈົ້າຫຼິ້ນສົງການ ເຂົາເຈົ້າຈັດຢູ່ໃນກາງນ້ຳແມ່ນ້ຳເຊເລີຍ ຢູ່ຂົວໃຫຍ່ຫັ້ນ. ລອງມາເບິ່ງເດີ. ກາຍໄປຊ່ວງປີກາຍນີ້ເຫັນຢູ່. ງານນີ້ແຫຼະພີ່ນ້ອງເອີຍ ຊິໄດ້ເປັນເຂີຍບ້ານຍົມມະລາດເນາະ ເມືອງຍົມມະລາດນີ້ ບ້ານນາອຽນນີ້. ໂອ້ຍ ອຽນຫຼາຍບໍ່ແຖວນີ້? ໜອງອຽນ ໜອງອຽນ. ອຽນຫຼາຍບໍ່? ກະບໍ່ຮູ້ ແຕ່ກ່ອນກະໜ້າຈະຫຼາຍຕິເບາະ ແຕ່ຊ່ວງ ອໍ ດຽວນີ້ເຫັນຫຼາຍປີແລ້ວ ບໍ່ຄ່ອຍມີ. ອໍ ອັນ ຖາມແດ່ ເວລາວ່າງໆຂອງເຈົ້ານີ້ເຮັດຫຍັງຊຸມື້ນີ້? ຍັງເຂົ້າໂຮງຮຽນບໍ່? ບໍ່ ບໍ່ ບໍ່. ອອກໂຮງຮຽນແລ້ວ? ແມ່ນ ເຮັດສວນ. ຄືຟ້າວອອກໂຮງຮຽນນະ? ຮຽນຈົບຫ້ອງໃດລະ? ມ.4 ມ.4 ອໍ ບໍ່ໄດ້ຮຽນຕໍ່. ບໍ່ໄດ້ຮຽນຕໍ່ ບໍ່ຢາກເປັນຕຳຫຼວດທະຫານນຳເຂົາບໍ່? ບໍ່ມີປັນຍາແລ້ວ. ບໍ່ມີປັນຍາ. ມ.4 ໂອ້ຍ ກໍເລີຍວ່າເພິ່ນວ່າອອກໂຮງຮຽນເນາະ. ຊິຟັງເພງບໍ່? ນີ້. ໂອ້ ເນາະ ຕາຮັກຕາແພງເນາະ ເວົ້າເກັ່ງອີກເນາະ ຜູ້ສາວ ຜູ້ສາວບ້ານນັ້ນ ໜອງອຽນນີ້ເນາະ. ໂອ້ຍ ລືມຕະຫຼອດຊື່ບ້ານເນາະ. ນ້ອງນີເນາະ ອາຍຸ 21 ປີເນາະ ຍັງໂສດລະວ່າ. ເຈົ້າແພ້ແປ້ງຢູ່ບໍ່? ສົງການກໍໄດ້. ບໍ່. ບໍ່ແພ້ແປ້ງ. ແມ່ນ. ອໍ ໄປບໍ່ເປັນ. ໄປບໍ່ເປັນ. ເອົ້າ ຖ້າແພ້ແປ້ງກໍຫອມແກ້ມເອົາເນາະ. ມາປະແປ້ງໂລດ ບອກຜູ້ບ່າວມາປະແປ້ງໂລດ. ວ່າງເນາະ. ວ່າງ. ມາລຸມໄດ້. ໄດ້. ໄດ້ມາເດີ ນີ້ເນາະ ຜູ້ບ່າວຫວຽດນີ້. ໂອ້ຍ ເຂົາເຈົ້າຊິໄດ້ມາແທ້ໄດ໋ ເຈົ້າຢ່າຕົວະເດ້ນີ້. ມາໂລດ. ມາໂລດເນາະ. ມາໂລດເພິ່ນວ່າ ມາແລ້ວກະໄລ່ກັບຄືນ ປະມານນັ້ນແຫຼະຄວາມໝາຍຂອງເພິ່ນເນາະ. ເມົາກ່ອນແລ້ວຄ່ອຍໄລ່ກັບ. ນີ້ເດີ ເຮືອນລາວຂ້າງທາງພີ່ນ້ອງ ຜູ້ໃດມາກາຍແຖວນີ້ກະແວະມາສະໜັບສະໜູນລາວເດີ. ເຈົ້າຂາຍເຄື່ອງຂະໜົມບໍ່? ຂາຍຂະໜົມແມ່ນບໍ່? ບໍ່ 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 ຂ້ອຍເຊົາຂາຍແລ້ວ. ຄືເຊົາລະ? ແຕ່ກະມີແຜນຊິຂາຍ. ຍ່າງເດີ ປີລະຕູຄູ່ມື້ ຄູ່ໝູດເດີ. ມັນຂີ້ຝຸ່ນຫຼາຍ ຂາຍເຄື່ອງບໍ່ຄ່ອຍສະດວກປານໃດ. ບໍ່? ແມ່ນ. ໂອ້ ຂີ້ຝຸ່ນຫຼາຍເນາະ ເພິ່ນວ່າ. ອໍ ດຽວກໍໄດ້ທາງດີລະ. ແມ່ນ ທາງດີແລ້ວຄ່ອຍຂາຍ. ໂອເຄ ຖ້າເຈົ້າຂາຍໂທຫາແດ່ເດີ ດຽວຊິມາ. ໄດ້. ໂອ້ຍ ບັດນີ້ແລ້ວແຫຼະ ຕິດສະເໜ່ໝູ່ບ້ານໜອງອຽນແລ້ວບັດນີ້ ກັບບໍ່ໄດ້ ອອກບໍ່ໄດ້ ໄປບໍ່ເປັນເລີຍ ຫຼົງປ່າຢູ່ໃນນີ້ແຫຼະ. ຫຼົງປ່າ ຫຼົງເຂົາ ຫຼົງທຳມະຊາດ ຢູ່ບ້ານໜອງອຽນລະເດີ. ຖາມອີ່ແມ່ເດີ. ແມ່ກໍໂສດ ລູກກໍໂສດເນາະ ແມ່ນບໍ່? ວ່າແຕ່ແມ່ກໍໂສດ ລູກກໍໂສດບໍ່ບັດນີ້? ແມ່ນ. ໂສດທັງສອງແມ່ລູກເລີຍ. ນີ້ແມ່ກໍໂສດເດີພີ່ນ້ອງເດີ. ໂສດເດີ. ແມ່ ແມ່ ເອົາເທົ່າໃດຄ່າດອງລູກນີ້? ເອົາບໍ່ຫຼາຍ. ເທົ່າໃດ? ເມົາໜຶ່ງ. ເມົາໜຶ່ງ. ປາດ ຊິຫຼາຍໂພດ. ໂອ້ ຊິຫຼາຍໂພດຢູ່ໃສ ເມົາໜຶ່ງ. ແມ່ກໍເບິ່ງຫົນທາງດີກວ່າແມ່ເອີຍ. ຈະເອົາບໍ່? ເອົາລະເນາະ. ຊິຫຼຸດໃຫ້. ຫຼຸດເທົ່າໃດ? ຄຳບາດໜຶ່ງກັບເງິນ 50 ລ້ານລະຢ່າ. ໂອ້ຍ ໄປເມືອ ເມືອ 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 ບໍ່ຢູ່ແລ້ວເດີ.